ແຊບແລະແຊກຂາດເນາະ. ມາເຮືອນຊິປຸງຂີ້ປາ ສົ້ມຂີ້ປາທຸກຄົນ. ແລ້ວກະຂ້ອຍບອກວ່າຈັ່ງຊັ້ນ ເຮັດສອງຊາວ ເລິກໃຫ້ເບິ່ງ ຈະສະບາຍດີ ລົງແມ່ ສອງໂຕ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວລາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ເຖົ້າພໍ່ລົງແຕ່ປ່າເນາະ ໄດ້ປາ ໄດ້ສົ້ມຂີ້ປາມາເຮັດກິນເນາະ ອາຫານແລງ. ໄປເບິ່ງກັນເພິ່ນຊິໄດ້ຫຍັງແດ່ເນາະ. ໂອ້ ປາໃຫຍ່ ປາໃຫຍ່ ປາໃຫຍ່ອີ່ຫຼີເນາະ. ປາໃຫຍ່ ປາໃຫຍ່ ລາວມັກມາແຕ່ປ່າ ລາວໄດ້ປາລື. ເລິກໃຫ້ເບິ່ງ ຈະສະບາຍດີ ລົງແມ່ ສອງໂຕ ສາມໂຕ ເລັດ ສົ້ມຂີ້ປາມາອີກແລ້ວພີ່ນ້ອງ. ກິນແຕ່ຂີ້ ເບິດປີເບິດຊາດກິນແຕ່ຂີ້. ມີໄອ້ອັນວ່າຍ່າງເຊົ້າໂພໂພໂພມາຊື້ຂີ້ປາ. ລະລະ ມີຂີ້ປາບໍ່ລະ? ໄດ້ ມັນເດີ ມັນຊິຕອດເດີ. ສົ້ມຂີ້ປາແຊບໆ. ກິນ ກິນ ໄດ້ຢູ່. ຍ່າງຈັກໂລຢະ? ໂອ້ຍ ໄປ ບອກບໍ່ຖືກເລີຍ ຍ່າງແຕ່ 9 ໂມງ. 9 ໂມງເຊົ້າ. 9 ໂມງເຊົ້າ 10 ໂອ້ 9 ໂມງ 10 ໂມງແຫຼະ. ອັນນີ້ເປັນປາດິບ ຈະເອົາໄປໜຶ້ງກິນແລງທຸກຄົນເອີຍ. ນີ້ ຜັກໃສ່ ຜັກໃສ່ຫຍັງ? ຜັກໃສ່ຫຍັງນີ້? ໃສ່ສົ້ມຂີ້ປາ ມັນແຊບ ຫົວຂ່າ ແຊບແລະແຊກຂາດເນາະ. ມາເຮືອນຊິປຸງຂີ້ປາ ສົ້ມຂີ້ປາທຸກຄົນ. ພໍ່ລາວລົງມາກັບບ່າວຍ່າມື້ນີ້ເນາະ. ມາໃໝ່ໆ ແຊບໆເລີຍ ຕຳຂ່າ. ແລ້ວກະຂ້ອຍບອກວ່າຈັ່ງຊັ້ນ ເຮັດສອງຊາວ ເຈົ້າສ້າງແນວໃດໄດ້ແນວນັ້ນ ຫາໄດ້ຈັກແສນ ໃສ່ແລ້ວບໍ່ຮູ້. ກໍຂະໜາດລະປາກໍໄດ້ ຄັນວ່າປາແຫ້ງກໍເຈົ້າຕ້ອງມີອົງບົດກໍໄດ້ ເອົາໃສ່ຕູ້ເຢັນໄວ້ ກິນເຫິງໆ ນ້ອງເອົາໃຫ້ໜຶ່ງປາເຄິ່ງໂຕ ຫຼາຍ ກິນຫຼາຍກໍໄດ້. ໂອ້ ເຂົາຊິກິນຫຼາຍກໍໄດ້ ມີປາກໍມຶງເອົາໃຫ້ແກ້ວ ບໍ່ຢາກຈ້ຳປາເອີຍ ໃຫ້ຂ້ອຍຈ້ຳແດ່ ກໍເຕັມເອົາໄວ້ໜ້ອຍດຽວ ເອົາໃຫ້ແກ້ວ ແລ້ວຈ້ຳເຮັດຕົນ ກິນເຂົ້າແລ້ວ ເພາະແມ່ນຊິໄດ້ຫຼາຍ. ບ່າວຮຽງເຮັດສົ້ມຂີ້ປາ ເຮົາ ສາວລາກໍຊິເກັບປາໄວ້ຕູ້ເຢັນ ຊິແບ່ງໆໜຶ່ງ. ອັນນີ້ຊິເອົາໜຶ້ງກິນແລງພີ່ນ້ອງ ໂຕໃຫຍ່ໆ ພໍ່ລາວມາແຕ່ປ່າມື້ນີ້ ບໍ່ມາຫຼາຍໆຫົວແດ່ ສາວລາຊິໜຶ້ງກິນແລງມື້ນີ້ ໂຕນີ້ ໃສ່ ອ້າວ ແບ່ງອອກ ໂຕບໍ່ດີ ເກັບໄວ້ຕູ້ເຢັນ ພາລາວຢູ່ລະຫາງຫັ້ນແຫຼະ. ໂອ້ ດຽວພາລາວລົງເຊບໍ່ໄຫວເດີ ຢ້ານລະປາ ໃສ່ ໄດ້ສະເພາະ ບໍ່ ລາວໄຫວຢູ່ຫັ້ນ ແຕ່ວ່າມັນເວລາມັນບໍ່ອັນນັ້ນ ຂ້ອຍເດ້ ໄປນຳຢູ່ບໍ່? ໄປ ຮະ? ພາເອົາໄປກ່ອນຫຼາຍຄົນ ຈັກຄົນ? ລາວກໍມາສາມຄົນ. ໂອ້ ໄປ ຫາສຸກຄຸຍລົງເຊ ຫາໄປແຕ່ທີມງານເຮົາເອງ ເນາະ. ໝ້ອງທາງເທິງນີ້ມັນໄປໃສ່ພໍດີ ຊິໄປມື້ອື່ນອີກບໍ່ນີ້? ອີແມ່ເບິ່ງດູ ມັນຊິມີໃຜໃສ່ ມາ ມາ ຂ້ອຍຊິກວດເອງ ແຕ່ເທິງມັນມີໃຜໃສ່ພຸ້ນ ເຂົາຊິເອົາປາ ອັນນີ້ໃສ່ລົງໂພດບາງດຽວ ຢູ່ເຊຫັ້ນບໍ່ພໍ່? ເຈົ້າຊິໄປຈັກຄືນ? ໄປບາດນີ້ຫັ້ນ ຍ້າຍຂຶ້ນໄປຢູ່ເທິງໄດ໋. ບໍ່ພໍ່ ເຈົ້າຊິໄປຈັກຄືນ? ສາມຄືນ ສີ່ຄືນ ສາມທີ ອັນນີ້ ໂອ້ ເຂົາເຫັນຄົນວິ ສາມຄືນ ພໍດີໄປເທື່ອໜ້າລົງເລືອກປາໄວ້ກ່ອນພີ່ນ້ອງເອີຍ. ມີບໍ່ວະ? ເອົາໄວ້ຕູ້ເຢັນ. ຄິດບໍ່ອອກ ເຈາະບໍ່ເຂົ້າ. ແຮ ກັບອ້າຍນ້ອງຜູ້ເຈົ້າເອງ ຜູ້ເຈົ້າຊິຄຸ້ນເຄີຍຫັ້ນ ເທົ່ານັ້ນໃຫ້ເຮັດ ບໍ່ໄດ້ໃຫ້ເຮັດຫຼາຍດອກ. ນີ້ແຫຼະ ເວົ້າເອົາເບິດ ກັບໝູ່ກອງເຈົ້າເອງ ຜູ້ໃດເຊື່ອໃຫ້ເຮັດຕັດ ເຮັດເຊີດບໍ່? ໂຕກະຈົດໄວ້ຕິ ຊື້ ຈົດໃສ່ຕູ້ເຢັນໄວ້ໂຕນີ້ນະ. ມັນແຫງນແຮງ. ໄປຢູ່ຜູ້ບໍ່ເຫັນ ໂຕນີ້ຈະໜຶ້ງກິນແລງເນາະ ໂຕນີ້ບໍ່ຮຽງປຸງສົ້ມຂີ້ປາ ໂຕນີ້ ຜັກໜາມຖ້າພໍ່ເກັບມາແຕ່ພູພີ່ນ້ອງ ສະລາຈະເອົາມາໃສ່ໜຶ້ງປາ ມັນແຊບເດ້ນີ້ ໃສ່ໜຶ້ງປາກິນແລງມັນ. ໂອ້ຍ ນົກມັນກະຕາຍ ໂອ້ຍ ໄປຫົວລະນີ້ ຄືວ່າເອົາໃຫ້ມັນເນາະ ມັນບໍ່ເອົາ ໃສ່ບັດມັນນີ້ ນີ້ ລາວຂົ້ວ ຂົ້ວເຂົ້າເບືອເຫຼືອງໃສ່ສົ້ມຂີ້ປາບໍ່ພໍ່? ແລ້ວນົກອີ່ຫຍັງລະ? ໃສ່ ນົກໃສ່ ຊິລາບມື້ອື່ນ ລາບນົກ ພໍ່ລາວຂົ້ວເຂົ້າເບືອເຫຼືອງ. ໃສ່ກະດັກ ມັນແຫຼມບໍ່ນົກອັນນີ້? ວ່າມາບໍ່ເອົາໃຫ້ກະແຫຼມໃນຕາ ນົກສົບແຫຼມຕາບອດ ມັນຕໍ່ຕາຄົນກະບອດ. ນີ້ພີ່ນ້ອງ ໂຕມັນແຫຼມໆ ມັນບໍ່ເອົາ ມັນເອົາ ນີ້ ເບິ່ງໜຶ້ງປາເຮົາຊິພໍໄດ້ກິນແລ້ວເນາະ. ໂອ້ ຫອມ ໃກ້ສຸກແລ້ວແຫຼະພີ່ນ້ອງເອີຍ ໃກ້ກິນແລ້ວ. ໜຶ້ງປາສຸກແລ້ວ ຫອມຫວຍເລີຍເນາະ. ແຊບໆ ໝົກ ປາທົ່ງທະເລເນາະ ໂຕເນາະ. ຮຽບຮ້ອຍ ໜຶ້ງປາມາຈາກປ່າຂອງເຮົາເນາະ. ມື້ນີ້ອາຫານແລງພີ່ນ້ອງ ແຈ່ວແຊບໆນຳກັນມື້ນີ້ ໃຫຍ່ມາ ຫິວມັນຢາກກິນຈົກ ມາກິນເຂົ້າມາ ກິນ ກິນ ພານໃຫຍ່ມາ ກິນຈົກ ຫົວ ຫົວ ໃສ່ ໃຫ້ເອົາ ໂອ້ຍ ໄປເອົາຜິດລະ ຜິດເບິດເລີຍ. ໂອ້ຍ ອີແມ່ນັ້ນແຫຼະເນາະ. ເດ້ ບໍ່ໄປນຳເຮົາພຸ້ນ ນີ້ລະມັນ ໄປນຳພີ່ ນີ້ເຂົາຍັງປາ ໄປມື້ແລງມື້ອື່ນມາບໍ່? ໄປເມືອງມື້ອື່ນມື້ມາ ໄປທາງໃດ? ບໍ່ໄຫວນຳເຮົາ ເຮົາຢູ່ກັບບ້ານ ບໍ່ໄຫວເລີຍ ມັນຈະເຂົ້າຕາຍໄດ້. ກິນເຂົ້າແລງ ຂີ້ປາເບິດເລີຍນີ້ ແຊບແຮງບໍ່? ມັນບໍ່ທັນສົ້ມໄດ້ ສົ້ມແຮງແຊບ. ອາຍາ ຄືເອົາ ຄືເອົາ ໂອ້ຍ ຍັງມີແຕ່ໄຂ່ອີກ ປາໄຂ່ມັນແຊບ ປາ ປາ ປາກຸລະ ໄຂ່ຕື່ນ ຖືກຢູ່ບໍ່ດັງ ໄຂ່ກະບອກເກົ່າຍັງວ່າ ບໍ່ໄດ້ກູ້ເນາະ ແຕ່ມືຈຸ່ມ ໂອ້ຍ ເວລາເຕີບເລີຍ ໃຜຊິມີທົນໄປກູ້ມັນ ໃຊ້ແຕ່ວັງໂພດບ່ອນດຽວ ກະບູກະບໍ່ຫອມ ຊີ້ນມັນຫຼາຍກະ ປາໃຫຍ່ຖືກສາມມື້ດຽວ ນັ້ນເດ ມັນຄືລົມເນາະ ມອງໃສ່ສີດ່າງ ຄືໃສ່ສີດ່າງ ມອງໃຫຍ່ຖືກມອງນ້ອຍຕົວໜຶ່ງ ຖືກມອງສີ່ເຊັນຕົວໜຶ່ງ.